ຜູ້ສາວອາຍກ້ອງແລ້ວທຸກຄົນເອີຍ. ງາມ ງາມເດ້ ຜູ້ສາວນີ້ງາມ ແຕ່ວ່າເພິ່ນອາຍກ້ອງເນາະ. ແຕ່ວ່າມາເຈົ້າແລະອາຣາວຈະ ໜ້າຈະຫຼາຍປີເດ້ ຄົກອັນນີ້ ນານກວ່າ 10 20 ປີພຸ້ນແຫຼະນີ້. ເພິ່ນບອກວ່າໃຫ້ໄປໄກໆແດ່ ແຕ່ວ່າເຮົາວ່າມີເດັກນ້ອຍທີ່ບໍ່ໃສ່ໂສ້ງ ກໍເລີຍບໍ່ຢາກໄປໄກເພິ່ນ. ສະບາຍດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງທີ່ລໍຖ້າຮັບຊົມວິດີໂອຄົມ ຫຼືວ່າຊ່ອງຄົມຊົນເຜົ່າກະໂດ. ເອົາ ຍິນດີຕ້ອນຮັບທຸກຄົນທີ່ເຂົ້າສູ່ຊ່ອງຄົມຊົນເຜົ່າກະໂດອີກຄັ້ງ. ຕອນນີ້ຄົມຢູ່ທີ່ໝູ່ບ້ານຕາລຽບ ເມືອງສະໝວຍ ແຂວງສາລະວັນເນາະ. ໝູ່ບ້ານນີ້ເຮົາມາຢ້ຽມຢາມອີກຄັ້ງໜຶ່ງ ມາຫຼິ້ນອີກຄັ້ງໜຶ່ງ ເພາະວ່າເຮົາມາຊ້ຳ ເຮົາມາເລື້ອຍໆ ກໍຄືບ້ານນີ້ຈະເປັນບ້ານໜຶ່ງທີ່ຄັກແຮງ ຄົມຄິດໄດ້ເນາະ. ໂອ້ ຄົນຫວຽດກໍມາຂາຍເຄື່ອງທີ່ບ້ານເພິ່ນນີ້. ປ້າ ບັນຍາກາດຍາມແລງ ຫວັງວ່າເຂົາເຈົ້າມາແຕ່ໄຮ່ມາແຕ່ສວນ ຈະໄດ້ເຫັນ ຈະໄດ້ພົບວິຖີຊີວິດເຂົາເຈົ້າເນາະ ໄດ້ຮັບຊົມ. ຕອນນັ້ນເຮົາໄປຈະເປັນຍາມທ່ຽງໆ ທຸກຄົນ ແລ້ວກໍເລີຍບໍ່ໄດ້ເຫັນວິຖີຊີວິດຊາວບ້ານເພິ່ນເນາະ. ນີ້ ເອົາ ບາດນີ້ຄົມຈະພາທຸກຄົນເລາະຊົມ ມາເບິ່ງວິຖີຊີວິດໃນໝູ່ບ້ານຕາລຽບເນາະ. ອັນນີ້ແຫຼະ ເຮົາມາຢ້ຽມຢາມອີກ ມາຫຼິ້ນອີກຄັ້ງ ເພາະວ່າໝູ່ບ້ານເພິ່ນຈະເປັນໝູ່ບ້ານໜຶ່ງ ໝູ່ບ້ານໃຫຍ່ ແລະກະຄັກແຮງນະທຸກຄົນ. ອໍ ເຮືອນຊານບ້ານແປນເພິ່ນ ນີ້ ອັນນີ້ຈະເປັນໝູ່ບ້ານຕາລຽບໄດ໋ເນາະ. ເອົາ ໝູ່ບ້ານຕາລຽບນີ້ເພິ່ນມີນ້ຳໃຊ້ສະດວກສະບາຍນີ້ທຸກຄົນ. ໂອ້ໂຫ ເຮືອນໂຕນີ້ເພິ່ນອ້ອມແອ້ມດ້ວຍໄມ້ພຸງເນາະ ໃນການອ້ອມແອ້ມຜານີ້ທຸກຄົນ. ໂອ້ ເປັນເຮືອນຫຼັງໃຫຍ່ ຫຼັງສູງໆ ທາງໜ້າຂອງບ່າວໂນດພາເລາະພຸ້ນຄືກັນເນາະ ເຮືອນຫຼັງໃຫຍ່ຫຼັງສູງເລີຍ. ໂອ້ ຄົນຫວຽດຈັ່ງແມ່ນດຸສ່ຳພໍເຂົາໄດ້ເດ້ ເຂົາພໍໃຊ້ໃນຊີວິດເຂົາ. ເບິ່ງ ໄປຂາຍເຄື່ອງ ເລາະໄປຂາຍແຕ່ລະເຮືອນເລີຍ ບີບແຕຣເລີຍ ແຕດໆໆໆ ນີ້. ເອົາ ອັນນີ້ຄືຢູ່ບ້ານຕາລຽບເດີທຸກຄົນເດີເນາະ ພາທຸກຄົນມາຫຼິ້ນ ມາຊົມວິຖີຊີວິດຍາມແລງໆ. ອໍ ອັນນີ້ຈະເປັນຕົ້ນອີ່ຫຍັງບໍ່ເດ້ທຸກຄົນ ໃຜຮູ້ເນາະ ຄອມເມັນບອກໄດ້. ຕົ້ນສູງໆ ງາມໆ ເລີຍເນາະ ນີ້. ປາໂທ້ ໂອ້ ລູກໝາເພິ່ນງາມແທ້ທຸກຄົນເນາະ ລູກໝາດຳນີ້ງາມແທ້ ມີສາມສີ່ໂຕ. ໂອ້ ເນາະ ນີ້ ເຍີຍ ຂ້ອຍກຳລັງຍ້ອງລູກເຈົ້າຢູ່ ເພິ່ນເຫົ່າແຫຼະ. ຢ່າ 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 ຢ້ານ ຢ້ານ. ນີ້ ອັນນີ້ເຂົາເຈົ້າມາແຕ່ໄຮ່ມາແຕ່ສວນເນາະ. ເມື່ອກີ້ນີ້ເຫັນເຂົາເຈົ້າກົ່ນມັນຢູ່ ເອົາມັນຂຶ້ນລົດໃຫຍ່ ລົດໃຫຍ່ຫວຽດເນາະ. ວິຖີຊີວິດຍາມແລງໆ ຊາວບ້ານເພິ່ນເນາະ. ໂອ້ ໝູ່ບ້ານຕາລຽບ ເມືອງສະໝວຍ ແຂວງສາລະວັນເນາະ ຫາເບິ່ງຍາກແລ້ວ. ນີ້ແຫຼະ ຄົມກໍເລີຍຢາກມາອີກລອບສອງໃນໝູ່ບ້ານເພິ່ນເນາະ ສອງເທື່ອນີ້ແຫຼະທີ່ເຮົາມາ. ນີ້ ຕອນນັ້ນເຮົາໄປກະບໍ່ຄ່ອຍສູ່ເຫັນຄົນປານໃດເດ້ ເຮົາໄປຕອນນັ້ນນະນ້ອຍ ເຮົາຈະໄດ້ເຫັນ ເພາະວ່າເນື່ອງຈາກວ່າເຂົາເຈົ້າຊ່ວງເຮັດນາ ຂຸດນາ ຫຼືວ່າໄຖນານັ້ນເອງ. ແຕ່ວ່າຍາມນີ້ກະຍາມຫຼົກມັນອີກເດ້. ແຕ່ລະເດືອນ ແຕ່ລະປີໄດ້ເຂົ້າຫຼາຍບໍ່ແຕ່ ປ້າ ເຮືອນແບບນີ້ນີ້ຫາເບິ່ງຍາກແລ້ວເດີທຸກຄົນເອີຍເນາະ. ປ້າ ໜ້າຈະຫຼາຍກວ່າ 10 20 ປີພຸ້ນແຫຼະເນາະ. ຕັ້ງແຕ່ເຮົາຍັງບໍ່ທັນເກີດ ເຮືອນນີ້ໜ້າຈະເກີດກ່ອນເຮົາວ່າຊັ້ນ. ເຮືອນນີ້ງາມໆ ເຮືອນແບບຊົງໂບລານ ເຮືອນແບບດັ້ງເດີມເລີຍເນາະ. ເຮືອນແບບນີ້ແຫຼະ ປູ່ຍ່າຕາຍາຍເຮົາເຮັດແຕ່ກີ້. ທາງໃນມີຄົນເດ້. ເນາະ. ໂອ້ ສຸດຍອດເລີຍ ເຮືອນຍາວໆເນາະ. ເດີ່ນບ້ານເພິ່ນນີ້ ຖ້າວ່າຝົນຕົກໜັກເນາະ ຍົກຕົວຢ່າງວ່າ ເດືອນ 8 ເດືອນ 9 ເດືອນ 10 ນີ້ ທາງເດີ່ນນີ້ກະ ມັນກະຊິເປື້ອນແດ່ຈັກໜ່ອຍເນາະ. ອີ່ຕົນເດັກນ້ອຍແຫຼະ ໄປໆມາໆ ທຸກຄົນເນາະ ຊິຢຽບນີ້ກະມີແຕ່ຂີ້ຕົມເນາະ. ໂອ້ ເອົາ ແລ້ວກະທາງນັ້ນຈະເປັນນ້ຳເນາະ ມີທັງນ້ຳຕະລຽບ ແລະ ນ້ຳໂຮເນາະ. ຖ້າເປັນພາສາກະໂດກະຊິເອີ້ນເດີໂຮເນາະ ຫຼືວ່າເຊາະໂຮ ເຊາະຕະລຽບ. ແລ້ວເຂົາເຈົ້າກໍເລີຍຕັ້ງໝູ່ບ້ານນີ້ຊື່ວ່າບ້ານຕະລຽບເນາະ. ມັນມີນ້ຳຫ້ວຍຢູ່ຫັ້ນ ເປັນນ້ຳຕະລຽບ ປະມານນີ້ເດ້. ບາງທີຄົມກໍເວົ້າຜິດແດ່ ກໍຕ້ອງຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງຫຼາຍໆເດ້ເນາະ. ຄວາມໝາຍແນວໃດຄຳວ່າບ້ານຕະລຽບ? ກໍມີພີ່ນ້ອງທາງບ້ານຕະລຽບບອກຢູ່ວ່າໃຫ້ມາຫຼິ້ນບ້ານເຮົາແດ່ເນາະ ມາຖ່າຍວິຖີຊີວິດບ້ານເຮົາແດ່ ເຮົາກໍໄດ້ມາຫຼິ້ນມາທ່ຽວເນາະໃນຄັ້ງນີ້. ເອົາ ໂອ້ ເຮືອນແບບດັ້ງເດີມເລີຍ. ມາອີກ ນີ້ຈະເປັນຄົກຕຳເຂົ້າຂອງເຂົາເຈົ້າ ແລ້ວກໍຊິມີໂຮງສີ ໂຮງສີເຂົ້າ. ເຂົາເຈົ້າໜ້າຈະບໍ່ໄດ້ໃຊ້ແຫຼະຄົກຕຳເຂົ້າ ເພາະວ່າເຂົາມີໄຟຟ້າ ມີໂຮງສີ. ເຂົາເຈົ້າໃຊ້ກໍຄືຕຳປະເພດມັນຕົ້ນເນາະ ປະເພດມັນຈັ່ງຊີ້ ກໍຄືເອົາໃຫ້ເປັດ ໃຫ້ໄກ່ ໃຫ້ນ້ອງໝູກິນເດ້ ປະມານນີ້. ກໍເລີຍບໍ່ໄດ້ເຫັນເຂົາເຈົ້າຕຳເຂົ້າຍາມແລງໆ ທຸກຄົນເອີຍ. ວິຖີຊີວິດແມ່ເຖົ້າທຸກຄົນ. ໂອ້ ມີນ້ຳກອກທີ່ໃສສະບາຍເນາະ. ໂອ້ ນ້ຳໄຫຼໃສສວຍ ແມ່ເຖົ້າເພິ່ນ. ໂຕມາເຈົ້າແລະອາຣາວະຈະ. ໂອ້ ເພິ່ນບໍ່ໄດ້ຍິນເນາະ ໜ້າຈະສຽງນ້ຳມັນໄຫຼແຮງໂພດ ແລ້ວເພິ່ນບໍ່ໄດ້ຍິນສຽງ. ໂຕມາເຈົ້າເຮີແລະອາຣາວ. ອ້າວ ນີ້ເພິ່ນບໍ່ໄດ້ຍິນເຮົາເວົ້າເນາະ. ເອົາ ໂອ້ ເພິ່ນໃສ່ແບບຊຸດເລີຍ ຊຸດຊົນເຜົ່າເນາະ. ອໍ ຊຸດເສື້ອເພິ່ນນີ້ເຕັມແບບໄຂ່ມຸກນີ້ເນາະ. ຊຸດເສື້ອເພິ່ນນີ້ງາມໆເນາະ. ຕົວມາເຈົ້າແລະອາຣາວປົງ ອາຣາວເຢຍເສດ. ເອົາ ເພິ່ນບໍ່ໄດ້ຍິນວ່າລູກຫຼານເພິ່ນໄປໃສ ຄືບໍ່ໃຫ້ຫຼານເພິ່ນລ້າງແດ່. ເພິ່ນບໍ່ໄດ້ຍິນ. ຕົວນີ້ເດ້ ເຮືອນແມ່ເຖົ້າເພິ່ນ. ເລີ່ມມືດໄປ ມືດໄປເລີຍ. ສີເລີ່ມບໍ່ຢາກໄດ້ໄດ້ເດ້ທຸກຄົນເນາະ. ໂອ້ ອ້າວ ນີ້ໝູເພິ່ນ ປໍ ແບບໃຫຍ່ໆເລີຍທຸກຄົນ. ນີ້ ສຸດຍອດແຮງເນາະ ໝູເພິ່ນ. ເອົາ ດຽວເຮົາຊິເດີນໄປຂ້າງໜ້າເລີຍທຸກຄົນເນາະ. ເຮົາຕ້ອງລະມັດລະວັງ ຖ່າຍເຂດຊົນນະບົດທີ່ມີເດັກນ້ອຍຫຼາຍ ເດັກນ້ອຍປະເປືອຍ ເຮົາຢ້ານນະ ຕິດແດງແຫຼະຄລິບເຮົາ. ເອົາ ເປັນໃດເຮີ້ຍ? ພຸ້ນມາດ້ວຍທີມງານເຮົາ ຄືບ່າວໂນດພາເລາະນັ້ນເອງ. ໂອ້ ຕົ້ນໄມ້ອັນນີ້ໜ້າຈະຕົ້ນໄມ້ໃຫຍ່ ເພິ່ນເອົາມາຕັດເນາະ ເຮັດຄົກນີ້. ປໍໂທ້ ເບິ່ງນີ້ທຸກຄົນເນາະ. ອັນນີ້ຄືວິຖີຊີວິດຊາວບ້ານເພິ່ນ. ຢ້ານວ່າສະໄໝແຕ່ກີ້ມີຕົ້ນໄມ້ຫຼາຍໆເນາະ ຕົ້ນໄມ້ໃຫຍ່ໆ ແລ້ວເພິ່ນຕັດ ຕັດແລ້ວເອົາເຮັດຄົກ. ໜ້າຈະຫຼາຍປີເດ້ ຄົກອັນນີ້ ນານກວ່າ 10-20 ປີພຸ້ນແຫຼະນີ້. ແລ້ວກໍອັນນີ້ກໍຄືພາສາກະໂດເອີ້ນວ່າທີ່ນາອາລີກ ບ່ອນເຂົາເຈົ້າເຮັດອັນເກືອໝູນີ້. ໄມ້ເພິ່ນເຈາະ ເຈາະເລີຍນີ້ ເພິ່ນຈະເຈາະເຮັດເພື່ອເອົາໃຫ້ອາຫານໝູໄດ໋. ນີ້ ເບິ່ງຄົກນີ້ທຸກຄົນ ບັກໃຫຍ່ໆນີ້ ທໍ່ເນາະ ໄມ້ທ່ອນບັກໃຫຍ່ໆ ເພິ່ນເຮັດຄົກ ຄົກຕຳເຂົ້າແບບສະໄໝແຕ່ກີ້ແຕ່ກີ້. ໂອ້ ທາງນັ້ນຈະເປັນຫ້ອງນ້ຳຂອງເຂົາເຈົ້າ. ຖືວ່າບ້ານເພິ່ນກໍມີນ້ຳໃຊ້ ແລະ ມີຫ້ອງນ້ຳໃຊ້ເນາະ. ບ້ານໄມ້ສູງໆເນາະ ແລ້ວກໍອ້ອມຮອບຈັ່ງຊີ້ກໍຄືມີແຕ່ບ້ານໄມ້ເບິດເລີຍ. ເນາະ ກອງຕາລ່າງເຮືອນເພິ່ນ ເພິ່ນຈະເກັບໃໝ່ ເພື່ອເຮັດເຮືອນໃໝ່ເນາະ. ນີ້ສ້າງບ້ານໃໝ່ໆ ນີ້ປະມານນີ້ເດ້. ນີ້ ທາງໜ້າມີນ້ຳຫ້ວຍ ແລ້ວກໍມີພູຜາອ້ອມຮອບຊາວບ້ານເພິ່ນເລີຍທຸກຄົນ ສຸດຍອດແຮງ. ເອົາ ເຮົາພາທຸກຄົນມາເບາະ ມາເລາະມາຊົມ ມາເບິ່ງວິຖີຊີວິດຊາວບ້ານເພິ່ນເນາະ. ນີ້ ກອງຕາລ່າງເພິ່ນນີ້ ວ້າ ເຂດຊົນນະບົດນີ້ ເຮົາເຫັນຢູ່ກອງຕາລ່າງນີ້ເຕັມເລີຍເຮືອນ ຟືນຢູ່ກອງຕາລ່າງເຮືອນເພິ່ນນີ້ ປາໂທ້ ເກືອບແຕ່ລະໝູ່ບ້ານເນາະ ກ່ອນຈະໄດ້ຟືນເນາະ ເຕັມປະມານນີ້ນີ້ ປ້າ ໃຊ້ເຫື່ອແຮງຫຼາຍ ໄດ້ເສຍແຮງຫຼາຍທຸກຄົນເອີຍ. ບ້ານເພິ່ນອາຊີບເຮັດນາ ແຕ່ວ່າບໍ່ເຫັນລົດໄຖເນາະ ລົດໄຖນາ. ໂອ້ ເອົາ ຫຼືວ່າເພິ່ນ ຢ່າວ່າເດ້ ເພິ່ນຍັງຈົກເອົາ ເອົາຈົກແລ້ວກໍຈົກນາ ຫຼືວ່າເພິ່ນຈ້າງທາງບ້ານອື່ນບໍ ຫຼືວ່າຜູ້ທີ່ມີລົດໄຖບໍ ມາດຸດມາໄຖບໍ ຫຼືວ່າຈັ່ງໃດບໍ່ເດ້. ນີ້ຄືໝູ່ບ້ານຕາລຽບເດ້. ໝູ່ບ້ານງາມໆ. ທາງໃນມີແມ່ເຖົ້າເພິ່ນສານກະພ້າທຸກຄົນເນາະ. ໂອ້ ແມ່ເຖົ້າສານກະພ້າກໍມີເດ້. ນີ້ ທີ່ເພິ່ນເຮັດກະພ້າກະເຈາະນະ ເພື່ອອອງໃສ່ຟືນໃສ່ຂອງອີ່ຫຍັງຫຼາຍໆຢ່າງ. ໂອ້ໂຫ ເພິ່ນຕາມົວແຫຼະ ເພິ່ນບໍ່ເຫັນປານໃດ ບໍ່ເຫັນຮຸ່ງເລີຍເນາະ. ເນົານອນໂອເກ ໄກ່ໄມ້ ຕະໂມດໄມ້ ອາເຈົ້າ ອາມອນ ກຸມອຣອັນ ນີ້ ອໍ ຜູ້ສາວເດ້ນີ້ ເກ ເພິ່ນເບິ່ງຫຼານເດ້ນີ້. ໂອ້ ຜູ້ສາວບ້ານຕາລຽບ ເມືອນອມໄມ້ນາງ ຮວນ. ໂອ້ ນ້ອງຮວນ. ເອີ ນາງຮວນ ນາງຮວນ. ໂອ້ ແນມກ້ອງແດ່ຜູ້ສາວ ເຢີ ຜູ້ສາວອາຍກ້ອງແລ້ວທຸກຄົນເອີຍ. ງາມ ງາມເດ້ ຜູ້ສາວນີ້ງາມ ແຕ່ວ່າເພິ່ນອາຍກ້ອງເນາະ ຫຼືວ່າໜ້າຕາລູກມັນຂີ້ຮ້າຍບໍ່ ລາວບໍ່ຢາກເບິ່ງເນາະແມ່ເນາະ. ໜ້າຕາລູກເອງນີ້ນະຂີ້ຮ້າຍ ເພິ່ນບໍ່ຢາກເບິ່ງວ່າ. ຫຍອກໆໆ ທຸກຄົນ. ເອົາ ເຂດຊົນນະບົດນີ້ປະມານນີ້ ຫຍອກຫຼາຍເພິ່ນກໍອາຍເດ້ເນາະ. ໂອ້ຍ ທາງໜ້ານີ້ເຕັມແຕ່ຄົນບໍ່ໃສ່ຊົງອຸກເດ ວິຖີຊີວິດ ທາງໜ້ານີ້ເຂົາເຈົ້າບໍ່ໄດ້ໃສ່ຊົງທຸກຄົນເອີຍ ຕ້ອງໄດ້ຍົກກ້ອງສູງໆ ຈັ່ງຊີ້. ໂອ້ ບັນຍາກາດທຳມະຊາດງາມໆ ນີ້ ເອົາ ເພິ່ນບອກວ່າໃຫ້ໄປໄກໆແດ່ ແຕ່ວ່າເຮົາວ່າມີເດັກນ້ອຍທີ່ບໍ່ໃສ່ໂສ້ງ ກໍເລີຍບໍ່ຢາກໄປໄກເພິ່ນ. ເອົາ ເນາະ ນີ້ ວິຖີຊີວິດຍາມແລງນີ້ ຢູ່ບ້ານຕາລຽບເນາະ ຫຼືວ່າຕາລຽບນັ້ນເອງເນາະ. ກັບມາແຕ່ໄຮ່ແລ້ວ ອອງກະພ້າໃນນີ້ ສ່ວນຫຼາຍເປັນຜູ້ຍິງເນາະ ອອງກະພ້າ ແລ້ວກໍໃສ່ຟືນນີ້ຂ້າງໃນ. ໂອ້ ເພິ່ນຕົ້ມອາຫານໝູທຸກຄົນເນາະ. ນີ້ແຫຼະ ຖ້າຮັກສັດເນາະ ກໍຕ້ອງດູແລສັດໃຫ້ດີໆ ກໍເພື່ອເຮົາເອງຈະໄດ້ລາຍຮັບເລັກໆນ້ອຍໆ. ໂອ້ ນີ້ຈະເປັນບ່ອນເພິ່ນກຳລັງຊິເຮັດເນາະ ກຳລັງຕົ້ມ. ໂອ້ ນີ້ວິຖີຊີວິດຍາມແລງໆ ເຂດຊົນນະບົດທຸກຄົນ ຫາເບິ່ງຍາກແລ້ວ. ໂອ້ໂຫ ອີມາເຢີໆ ຣຶກປົງເອີ ໂອ້ ໂຍດເຮ ໝູລາງເລີຍບໍ່ນະເດີ ແຊດໂຍບໍ່ ຄັນຣຶກບົນອາມກໍອາລີແຊນະໂຍ ເອີ ຍະເລີຍ. ເຮົາກຳລັງຖາມວ່າຫຼົກມັນແລ້ວບໍ່ ເພິ່ນວ່າຍັງເນາະ ຍັງບໍ່ໄດ້ແຕະຕ້ອງເທື່ອເນາະ. ຖ້າໄດ້ຫຼົກແລ້ວກໍໄດ້ປະມານຄັນໜຶ່ງ ຄັນລົດຫວຽດ ລົດໃຫຍ່ໆເດ້. ໂອ້ ສຽງທຳມະຊາດ ສຽງເຂດຊົນນະບົດຫາເບິ່ງຍາກແລ້ວທຸກຄົນເອີຍ. ເອົາບໍ່ເນາະ ຄິດວ່າອັນນີ້ຕົງໂຈແຕ່ຈົນຈີນແລ້ວ ອາກັດທຳມີເວຍເບນ ເກີເນາະ ໝູ່ທຶບເນາະ. ກໍຖາມ ເຮົາຢູ່ບ້ານໃດ ເຮົາວ່ານີ້ ເຮົາຢູ່ບ້ານກິລິໃຫຍ່ນີ້ເນາະ ໃກ້ໆກັນ ພີ່ນ້ອງກັນວ່າຊັ້ນເນາະ. ເອົາ ຕອບມາຫຍັງ ຕອບອາຈານງິກີ ໄຕ້ເກີບໍ່ຈຶ່ງໄປຍັງຫາຕາ. ໂອ້ ຍັງຕະໂລຍ. ໂອ້ ຕຶບກລອງ ເອົາມາ ຕົວຕວງ ກລອງກະບາ ເອົາມາ ກລອງກະບາ. ເອົາ ຮູ້ຈັກກັນໄດ້ບັດນີ້ ຈະເປັນພີ່ນ້ອງກັນ. ເອົາ ທາງນີ້ຈະເປັນສວນເພິ່ນໄດ໋ ເພິ່ນເຮັດເນາະ. ປູກອີ່ຫຍັງລະບໍ່ເດ້ທາງນີ້? ຜັກກາດເນາະ. ໂອ້ ກຳລັງງາມໆຢູ່ເນາະ ພໍໄດ້ກິນໄດ໋. ຖ້າເຮັດເປັນນານນີ້ ເພິ່ນມີນ້ຳໃຫ້ໃຊ້ແບບສະດວກສະບາຍ ຄືທາງລຸ່ມເພິ່ນບໍ່ໄດ້ເສຍນ້ຳ ຫົດຜັກຫົດຫຍ້າ. ໂອ້ ບ້ານເພິ່ນນີ້ຄືຄົມເວົ້າແຫຼະ ເພິ່ນມີໂຮງສີເນາະ ບໍ່ໄດ້ຕຳແບບດັ້ງເດີມແລ້ວ ເພິ່ນມີໂຮງສີສີເຂົ້າເນາະ. ໂອ້ຍ ເພິ່ນຢ້ານແດ່ເນາະ ທາງໜ້າເພິ່ນ ເພິ່ນຄືຊິອາຍແຫຼະ. ນີ້ ໂຮງສີເຂົ້າເພິ່ນ ໂຮງສີບ້ານໆເລີຍ ບໍ່ໄດ້ຕຳເຂົ້າແລ້ວ ຫຼຸດຜ່ອນແລ້ວເນາະ. ນີ້ ຄືແຕ່ກີ້ນີ້ເຂົາເຈົ້າຕຳເຂົ້າ ແຕ່ວ່າປັດຈຸບັນນີ້ເຂົາເຈົ້າມີໂຮງສີເຂົ້າແລ້ວເນາະ ແລ້ວກະຫຼຸດຜ່ອນໃນການໃຊ້ແຮງງານ. ເອົາ ນີ້ຄືວິຖີຊີວິດໝູ່ບ້ານເພິ່ນ ນີ້ເຮືອນຊານບ້ານແປ້ນເພິ່ນປະມານນີ້ໄດ໋ທຸກຄົນເນາະ ເຮືອນໃກ້ບ້ານຄຽງເຮົາເອງ.